ສະບາຍດີ, ມື້ນີ້ມາພົບພໍ້ກັບຊ່ອງບ່າວສິບເນາະທຸກຄົນເນາະ. ເຮົາກໍມາຫາຊື້ໝູແມ່ນທີ່ເຂົາເຈົ້າຫັ່ນເປັນທີ່ລຽບຮ້ອຍແລ້ວ, ຫັ່ນເລັກໆນ້ອຍໆຈັ່ງຊີ້ແຫຼະ, ຊິເມືອເຮັດກິນຈິ້ມຈຸ່ມເນາະ. ແລ້ວກໍຂອງທີ່ເຂົາເຈົ້າຂາຍກໍຫຼາຍຢ່າງເລີຍແຫຼະທຸກຄົນ ທີ່ໃນໂລຕັສເນາະ, ມີໄສ້ນຳແມ່ນ ໄສ້ແກ່ ແລ້ວກໍໄສ້ອ່ອນນຳ. ເອົາໄປຍ່າງນີ້ ໂອ້ ຄັກໂລດເດ້ທຸກຄົນເນາະ. ນີ້ໄສ້ອ່ອນນີ້ ແລ້ວເຮົາກໍຍ່າງມາໂຊນນີ້ກໍມີລູກຊິ້ນ ໄສ້ກອກນຳທຸກຄົນເນາະ. ນີ້ເຮົາກໍຊື້ເປັນທີ່ລຽບຮ້ອຍແລ້ວ ໄສ້ກອກແມ່ນ. ເຮົາກໍຕັດພາບມາຮອດຫ້ອງແລ້ວເນາະທຸກຄົນ. ນີ້ກະຕ້ອມ ໂອ້ ເບິ່ງຜັກເຕັມຈານເລີຍແມ່ນທຸກຄົນ. ຕອນນີ້ກໍລໍແຄ່ໝໍ້ເດືອດເນາະທຸກຄົນເນາະ. ນີ້ກໍໝໍ້ເດືອດເປັນທີ່ລຽບຮ້ອຍແລ້ວທຸກ ເຮົາກໍມາຈວດຕັກກັນເລີຍ. ນີ້ກໍຕັກຂຶ້ນມາໜວດປາໝຶກເນາະທຸກຄົນເນາະ. ຊື້ບໍ່ຫຼາຍດອກ ປະມານ 200 ກວ່າບາດນີ້ແຫຼະໝົດທຸກຄົນ. ນີ້ເຮົາກໍມາກິນກັນເລີຍແມ່ນທຸກຄົນ. ນີ້ດົນໆຊິໄດ້ມາກິນເອງຈັ່ງຊີ້ແມ່ນທຸກຄົນ, ແຕ່ວ່າສ່ວນມາກຊິໄປກິນຢູ່ຮ້ານພຸ້ນແຫຼະທຸກຄົນ. ເພາະວ່າອາກາດມັນໜາວຫັ້ນນະທຸກຄົນ, ກໍເລີຍຊື້ມາເຮັດກິນເອງຢູ່ໃນຫ້ອງເນາະທຸກຄົນ. ຄັນວ່າເຮົາຊິໄປກິນໃນຮ້ານ ມັນກໍຂັບມໍໄຊ ມັນເຢັນ ມັນໜາວ ມັນຊິຫົດໝົດຫັ້ນນະ ມືຫັ້ນນະຫົດ.